ຫ້ອງນ້ຳນີ້ບໍ່? ນ້ອງວ່າຈະໄດ້ບານປະຕູ ນ້ອງຢາກໄດ້ປະຕູຕົວນີ້ບໍ່? ຢາກໄດ້ປະຕູ. ເປັນຫຍັງຄືຢາກໄດ້ປະຕູນີ້? ຢ້ານຄົນເຫັນບໍ່? ຢ້ານຄົນເຫັນ. ເອົ້າ ຢ້ານຄົນເຫັນ. ສະແດງວ່າມີແຕ່ຍາມມື້ຄືນບໍ່ເຂົ້າຢູ່ນີ້ ເວລາເຮົາເຈັບທ້ອງເຈັບຫຍັງຖ່າຍໜັກນີ້ແມ່ນບໍ່? ບໍ່ໄດ້ເຂົ້ານະ. ບໍ່ໄດ້ເຂົ້າເລີຍ. ເຂົ້າຢູ່ປ່າ. ເອົ້າ ຫົວນ້ຳເຮັດແລ້ວຕິ ຫ້ອງນ້ຳຮະ? ຮະ? ຫ້ອງນ້ຳນ້ອງຖ່າຍຊະແລ້ວຕິ? ຖ່າຍໄດ້ ແຕ່ວ່າບໍ່ມີນີ້ເດ້. ຖ່າຍແຕ່ກາງຄືນເນາະ. ກາງຄືນຕອນນັ້ນ. ສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານເນາະພີ່ນ້ອງ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວໄທຄືເກົ່າແຫຼະພີ່ນ້ອງ. ມື້ນີ້ບ່າວໄທກະມາຫານ້ອງສາວແສດເນາະພີ່ນ້ອງ ເພາະວ່ານ້ອງເພິ່ນວ່າຢາກໄດ້ສັງກະສີເນາະພີ່ນ້ອງ ສັງກະສີກັບປະຕູຫ້ອງນ້ຳພີ່ນ້ອງ ທີ່ນ້ອງເຮັດແລ້ວ ແຕ່ວ່າເຮັດຍັງບໍ່ທັນແລ້ວພີ່ນ້ອງເນາະ. ແຕ່ວ່ານ້ອງເພິ່ນຢາກໄດ້ສັງກະສີ ແລ້ວກະບານປະຕູຫ້ອງນ້ຳພີ່ນ້ອງເອີຍ. ເປັນຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ ເພາະວ່າຕອນນີ້ບ່າວໄທກະຢູ່ທີ່ເຮືອນຂອງນ້ອງແລ້ວ ແລ້ວກະຢູ່ກັບນ້ອງໆແລ້ວເນາະ ນ້ອງສາວແສດ. ນີ້ພີ່ນ້ອງເອີຍ ຝົນກະຕົກ ຕົກພີ່ນ້ອງເອີຍ. ໂອ້ ສະບາຍດີນ້ອງສາວແສດ. ສະບາຍດີ. ຢູ່ໃສຫ້ອງນ້ຳນະ? ນີ້. ອໍ ດຽວຊິໃຫ້ນ້ອງເພິ່ນພາໄປເນາະ. ສະບາຍດີບ່າວໄກ່. ສະບາຍດີເດີພີ່ນ້ອງເອີຍ. ອໍ ຝົນຕົກ ຝົນຕົກ ຝົນຕົກແຮງເລີຍພີ່ນ້ອງ. ໂອ້ຍ ເຕັມໝົດກ້ອງນີ້ກະໄດ້. ພີ່ນ້ອງເນາະ ນ້ຳນີ້ ເຂົາວ່າອາບນ້ຳປະປາຂາວ ແມ່ນອີ່ຫຼີວ່າບໍ່ໄດ້. ແມ່ນ ສະເພາະນ້ອງຂາວ ຂາວຍັງ ຂາວເນາະ ຂາວໄດ້ຊ່ຳນີ້ເດ້ ທັງຂາວທັງງາມເດ້ພີ່ນ້ອງ ສາວແສດ. ຍັງໂສດຄືເກົ່າເພິ່ນວ່າ ຍັງໂສດ ຄືເກົ່າຕິ? ໂສດ ທັງໂສດທັງເປີດໃຈພ້ອມເນາະ ເປີດປະຕູຫ້ອງນ້ຳພ້ອມ ເປີດຕະຫຼອດ. ເສຍດາຍແຕ່ເອື້ອຍເພິ່ນເນາະ ເອື້ອຍເພິ່ນຈະງ່າຍກ້ອງພີ່ນ້ອງເອີຍ. ແມ່ນ ຖ່າຍໃຫ້ພີ່ນ້ອງເບິ່ງຢູ່ ງາມໆ ຂາວໆ ຄືນ້ອງນີ້ແຫຼະ ຕ່າງແຕ່ໂຕໃຫຍ່ກວ່ານ້ອງແມ່ນບໍ່? ແມ່ນ. ສາວຮອບສອງເພິ່ນວ່າ. ກະມີແຕ່ເຮົາຖ້າລໍຕິດຕາມຕາມຄລິບນີ້ເນາະ ບ່າວໄກ່ເນາະ. ເຮົາລົງຄລິບນີ້ໄປກະ ຖ້າວ່າມີຜູ້ໃຫຍ່ໃຈດີເພິ່ນຢາກຊ່ວຍກະ ເຮົາກະມາອັບເດດອີກເນາະ ມາອັບເດດ ມາຖ່າຍທີ່. ແມ່ນ. ຄັນວ່າເລື່ອງນັ້ນເລື່ອງນີ້ກະຕິດຕໍ່ທາງທີມງານເຮົາກະໄດ້ພີ່ນ້ອງເອີຍ ຄືຊິຕິດຕໍ່ທາງນ້ອງກະໄດ້ ຖາມເບິ່ງລາຍລະອຽດ ເພາະວ່າທີມງານເຮົາຢູ່ຕົວເມືອງເນາະ. ແມ່ນໆ. ນ້ອງເຂົາຢູ່ເຂດນອກຊົນນະບົດພີ່ນ້ອງເອີຍ ເພື່ອຊິເຂົ້າໄປມາມັນກະ ຍາກເນາະ ຍາກ ໃສ່ນ້ຳມັນກະຫຼາຍລິດເຕີບຫັ້ນນະ ໄລຍະທາງກະໄກເດ້ພີ່ນ້ອງເອີຍ ເພື່ອຊິໄດ້ມາຫາ ມາຖາມຂ່າວໆກະ ໂອ້ ດົນເຕີບພີ່ນ້ອງເອີຍ. ວ່າຕ້ອງການຫ້ອງນ້ຳແຮງໆ ຍາມໜ້າຝົນນີ້. ແມ່ນ. ລຳບາກຫຼາຍເນາະ ປັດຈຸບັນເນາະ ບ່າວໄທເນາະ. ແມ່ນໆ ເພາະວ່າ ຢູ່ສວນເຮືອນ ຢູ່ເຂດຊົນນະບົດນີ້ ຄືວ່າໄປບ່ອນໃດກະຢາກໄດ້ແຕ່ຫ້ອງນ້ຳ ຢາກໄດ້ຫ້ອງນ້ຳຜູ້ໃດກະໄດ້. ແມ່ນໆ ເພາະວ່າ ອັນນີ້ຫ້ອງນ້ຳເພິ່ນເນາະ ນີ້ເປັນ ນ້ຳສະອາດ ໂອ້ ນ້ຳປະປາເດ້ນີ້ເນາະ ບ່າວໄທ. ແມ່ນ. ເຈົ້ານ້ອງໃຊ້ນ້ຳປະປາບໍ່? ໂດຍ ໃຊ້ນ້ຳປະປາ. ເດືອນໜຶ່ງເທົ່າໃດເສຍປະມານ? ປະມານ 50 60. ເອົາເງິນຢູ່ໃສໄປເສຍມັນ? ໄປຮັບຈ້າງ ອ້າຍ ຮັບຈ້າງ ໄປຮັບຈ້າງ. ຮັບຈ້າງຫຍັງສ່ວນຫຼາຍ? ກົນມັນ. ມື້ເທົ່າໃດ? ມື້ເທົ່າໃດ? ມື້ລະແສນ ບາງມື້ກະ 80. ຫ້ອງນ້ຳນີ້ບໍ່? ນ້ອງວ່າຈະໄດ້ບານປະຕູ ນ້ອງຢາກໄດ້ປະຕູຕົວນີ້ບໍ່? ຢາກໄດ້ປະຕູ. ເປັນຫຍັງຄືຢາກໄດ້ປະຕູນີ້? ຢ້ານຄົນເຫັນບໍ່? ຢ້ານຄົນເຫັນ. ເອົ້າ ຢ້ານຄົນເຫັນ. ສະແດງວ່າມີແຕ່ຍາມມື້ຄືນບໍ່ເຂົ້າຢູ່ນີ້ ເວລາເຮົາເຈັບທ້ອງເຈັບຫຍັງຖ່າຍໜັກນີ້ແມ່ນບໍ່? ບໍ່ໄດ້ເຂົ້ານະ. ບໍ່ໄດ້ເຂົ້າເລີຍ. ເຂົ້າຢູ່ປ່າ. ເອົ້າ ຫົວນ້ຳເຮັດແລ້ວຕິ ຫ້ອງນ້ຳຮະ? ຮະ? ຫ້ອງນ້ຳນ້ອງຖ່າຍຊະແລ້ວຕິ? ຖ່າຍໄດ້ ແຕ່ວ່າບໍ່ມີນີ້ເດ້. ຖ່າຍແຕ່ກາງຄືນເນາະ. ກາງຄືນຕ້ອງໄດ້ປິດໂທລະສັບແມ່ນບໍ່? ຖ່າຍຢູ່ແບບເຂົາເຈົ້າບໍ່ໄດ້ແບບຂີ້ດື້ປານໃດພີ່ນ້ອງເອີຍ ແບບມາຈອບມາຫຍັງຫັ້ນນະ. ບໍ່ມີຕິຜູ້ວ່າມາຈອບເວລານ້ອງອາບນ້ຳນະ? ບໍ່ມີ. ແຕ່ນ້ອງຈະໄດ້ປະຕູນີ້ກັບອັນສັງກະສີນີ້ເນາະ. ອໍ ລຸ້ນອັນນີ້ ສັງກະສີແຕ່ເກົ່າເດ້ ບໍ່ໃຊ່ເນາະ. ແມ່ນ. ແຜ່ນ ສອງແຜ່ນເພິ່ນໃສ່ພີ່ນ້ອງເອີຍ ພໍໄດ້ຫຼົບຝົນ. ໄດ້ບໍ່? ອັນນີ້ປະມານ 10 ແຜ່ນບໍ່ເນາະ? ຈັກແຫຼະ. ປະມານ ປະມານ 10 ໄດ້ 10 ແຜ່ນ. ປະມານ 10 ແຜ່ນ. ພີ່ນ້ອງເອີຍ ນ້ອງເພິ່ນຈັກໄດ້ ລາຄາເທົ່າໃດ ຄັນວ່າຕົກເປັນເງິນບໍ່ໄດ້? ກໍຍັງບໍ່ຮູ້ດອກ ແຜ່ນໜຶ່ງ 60 ພັນບໍ່? 60 10 ແຜ່ນ 6 ແສນ ປະມານ 2000 ເນາະ. ແມ່ນ. 2000 ກັບ ຄືຊິໄດ້ 2000 ປະຕູອີກ ປະຕູບານ ຍັງແຕ່ປະຕູພີ່ນ້ອງເອີຍ. ຍັງບານປະຕູ ວົງນີ້ມີແລ້ວ. ພີ່ນ້ອງ ຢາກໄດ້ແຮງບໍ່ນີ້ນະ? ຢາກໄດ້ແຮງ ຢາກໄດ້ແຮງເນາະ. ສະບາຍໄປຖ່າຍເດ້ ສະບາຍເນາະ. ໂດຍ ອັນນີ້ມີແຕ່ອາບນ້ຳຊື່ໆບໍ່? ໂດຍ. ໂອ້ ອັນນີ້ອາບນ້ຳມາແກ້ເສື້ອກໍບໍ່ໄດ້ເດ້ນີ້ເນາະ. ບໍ່ໄດ້. ຄັນມີປະຕູນີ້ອັດນີ້ຊິອາບນ້ຳແກ້ເລີຍກໍໄດ້ເນາະ. ມັນມີສັງກະສີເກົ່າປົກກະຄືວ່າແລ້ວລະແວງຄືເກົ່າເນາະ ເພາະວ່າທາງ ແມ່ນ ທາງນີ້ກໍຍັງ ນ້ອງເພິ່ນອາບນ້ຳນະ ນ້ອງອາບນ້ຳຢູ່ນີ້ເນາະ. ໂດຍ. ອາບໃຫ້ອ້າຍເບິ່ງເບິ່ງ. ເອີ ນ້ອງເພິ່ນຢາກໄດ້ພີ່ນ້ອງ ຫ້ອງນ້ຳເນາະ. ກໍຄືວ່າເກືອບວ່າຢ່າງລະ 80% ເນາະ. ແມ່ນໆໆ ມີແຕ່ ມັນມີເບິດເດ້ພີ່ນ້ອງເອີຍ ມີແຕ່ເອົາສັງກະສີມາມຸງ ຕັດໄມ້ໃສ່ເນາະ. ຕັດໄມ້ໃສ່ ໄມ້ກ່ອນ ຕັດໄມ້ຄານເນາະ. ແມ່ນ ໄມ້ຄານໄມ້ເຄືອ ແລ້ວກໍໃສ່ ໃສ່ປະຕູນີ້ ບານປະຕູ. ບານປະຕູນີ້ ບານໄມ້ບໍ່ ຫຼືບານແຜ່ນລຽບກໍໄດ້ບໍ່? ສັງກະສີເຮັດແຜ່ນລຽບກໍໄດ້ບໍ່ ຫຼືວ່າຊິເອົາ ເອີ ໄມ້ອອກໄມ້ອັດກໍຊິໄດ້. ໂອ້ ບໍ່ໄດ້ ໄມ້ອັດມັນປຽກນ້ຳບໍ່ໄດ້ ບໍ່ໄດ້ເນາະ ບໍ່ໄດ້ ຕ້ອງໄມ້ຫຼືສັງກະສີພີ່ນ້ອງເອີຍ. ສັງກະສີອັນໂຕແຂງໆນັ້ນໄດ້ເນາະ. ພວກເຮົາສອງຜູ້ຊີ້ກໍໄດ້ຢູ່. ສູ້ຊີວິດຂະໜາດພີ່ນ້ອງເອີຍ ຝົນຕົກພຸ້ນ ເບິ່ງຮອຍ. ແລ້ວເຂົ້າມາ ເຈົ້າຢູ່ນອກກໍໄດ້ ຂ້ອຍເຂົ້າສອງຄົນກໍໄດ້. ເອີ ເອົາ ແຕ່ວ່າເພິ່ນຈະເປັນພະຍານໃຫ້ ເຈົ້າອັດປະຕູໄວ້ ແລ້ວຂ້ອຍຊິເຂົ້າສອງຄົນນີ້. ບໍ່ມີປະຕູ ອັດປະຕູແລ້ວກໍສັງກະສີ ເພາະວ່າຫ້ອງນ້ຳນ້ອງກໍກໍ່ໄວ້ແລ້ວ ຝາເປີຫຍັງທາງຂ້າງ ມີອ່າງອາບນ້ຳ ແລ້ວກໍມີຫົວຊັກໂຄກ ຫົວບິດ. ສະແດງວ່າຄົບເບິດແລ້ວເນາະ ແຕ່ວ່າຍັງບໍ່ໄດ້ແຕ່ສັງກະສີ ສັງກະສີນີ້ເພິ່ນມາປົກຊື່ໆ ພີ່ນ້ອງເອີຍ. ດົນແລ້ວບໍ່ ຫ້ອງນ້ຳນ້ອງນີ້ ນ້ຳໃຊ້ນີ້ ແຕ່ເຫິງແລ້ວບໍ່? 2 ປີແລ້ວ. 2 ປີແລ້ວ 2 ປີຍັງບໍ່ແລ້ວເນາະ. ອ້າຍເຂີຍຂ້ອຍເຮັດໃຫ້. ອ້າຍເຂີຍຜູ້ໃດ ຜູ້ລາວປານະບໍ່? ໂອ້ ຂະຍ້ອນເນາະ ວ່າໄດ້ເນາະ ຫ້ອງນ້ຳຮ້າງ ຄົນກໍຮ້າງຄືກັນ. ແມ່ນ ພີ່ນ້ອງເອີຍ. ໂອ້ ຫ້ອງນ້ຳ ແຕ່ວ່າກໍຍັງສຸກເສີນແຮງໆ ກໍເຂົ້າໄດ້ຢູ່ເນາະ. ແມ່ນ ຫຼັບຕາເອົາເນາະ ແມ່ນບໍ່? ບໍ່ ເວລາເຂົ້າກໍບໍ່ມີປະຕູ ກໍເອົາມືນີ້ອັດຕາໄວ້ ເຂົາເຫັນໄດ້ນະ. ເນາະ ກໍຫຼັບຕາ ບໍ່ມີໃຜເຫັນເລີຍພີ່ນ້ອງເອີຍ. ຂໍອະນຸຍາດມາຖ່າຍຮູບນະ ຊິວ່າຊັ້ນກໍຊິ ເພາະວ່າຢາກໃຫ້ພໍ່ແມ່ພີ່ນ້ອງເຫັນແບບຕົວຈິງເນາະ ວ່າໄດ້ເນາະ. ແມ່ນ ເພາະວ່ານ້ອງເຫັນນ້ອງເພິ່ນວ່າມາຖ່າຍແຕ່ລະເທື່ອ ນ້ອງວ່າຈະໄດ້ສັງກະສີກັບບານປະຕູນີ້. ເຮົາກະ ຄັນບໍ່ມາເບິ່ງແນ່ກໍບໍ່ຮູ້ວ່າແນວໃດເນາະ. ແມ່ນ ຕົວຈິງເລີຍພີ່ນ້ອງເອີຍ ຕົວນີ້ ກໍມີແຕ່ມາຖ່າຍໃຫ້ FC ຫຼືວ່າຜູ້ທີ່ຢາກຊ່ວຍເນາະ ຜູ້ໃຫຍ່ໃຈດີຫັ້ນແຫຼະ ຖ້າຜູ້ໃດຢາກຊ່ວຍກໍສາມາດຊ່ວຍໄດ້ເນາະ ບໍ່ໄກເນາະ. ແມ່ນໆໆ ຖ້າວ່າເພິ່ນຊ່ວຍແລ້ວ ເພິ່ນວ່າຢາກໝັ້ນຢາກຂໍໄວ້ເລີຍໄດ້ ໄດ້ບໍ່? ໄດ້. ໄດ້. ຖ້າເພິ່ນຊ່ວຍສັງກະສີ ແລ້ວກໍເຮັດບ້ານນີ້ ເພິ່ນຢາກຈອງໄວ້ເລີຍໄດ້ເພິ່ນວ່າ. ລັກສະນະເພິ່ນສົ່ງເງິນມາກ່ອນເລີຍ. ໄດ້ບໍ່? ໄດ້. ອໍ ຕ້ອງໄດ້ລົມກັນກ່ອນນີ້ເນາະ. ຕ້ອງລົມກ່ອນນີ້ເດ້ພີ່ນ້ອງເອີຍ. ຕ້ອງໄດ້ມັກຮັກເລີຍ. ໂອ້ ຝົນຕົກນີ້ພີ່ນ້ອງ. ຄັນວ່າສົມມຸດວ່າບໍ່ໄດ້ສັງກະສີ ໄດ້ບານປະຕູກໍດີ ວ່າໄດ້ເນາະ. ແມ່ນ. ເພາະວ່າອັນນີ້ມັນກໍພໍໄດ້ມຸງຢູ່ແຫຼະພີ່ນ້ອງເອີຍ. ແມ່ນ. ຝົນບໍ່ຕົກບໍ່ວ່າແຫຼະຊ່ຳນີ້ ມີແຕ່ຢາກໃສ່ປະຕູນີ້ແຫຼະນ້ອງວ່າ. ໃສ່ປະຕູ. ຄັນເວລາເຂົ້າແລ້ວເພິ່ນຢາກຫຼັບຕາກໍຢ້ານຜູ້ອື່ນເຫັນ. ໄມ້ນີ້ກໍຄັນປະນີ້ກໍ ນີ້ກໍໂດກອັນນັ້ນນີ້. ເອີ ເປັນອັນນີ້ ອັນນີ້ ໂດກແລ້ວຫຼາຍປີ. ຄັນວ່າໄດ້ອ້າຍເຂີຍເພິ່ນບອກ ຄັນວ່າມີຜູ້ໃຫຍ່ໄປຊື້ສັງກະສີໃຫ້ກັບນີ້ ນ້ອງເຮັດເອງເປັນບໍ່? ໃຫ້ອ້າຍຂ້ອຍເຮັດ. ເອີ ຄືວ່ານ້ອງຊິເຮັດ ອ້າຍເຮັດເນາະ. ສະແດງວ່າຄ່າຊ່າງນີ້ບໍ່ຕ້ອງຈຳເປັນຈ້າງເນາະ. ບໍ່ ບໍ່ຈ້າງ. ອ້າຍເພິ່ນຈະເຮັດ ອ້າຍເຮັດເອງເລີຍ. ອໍ ພໍແຕ່ໄດ້ສັງກະສີເພິ່ນນະ. ເຮົາບໍ່ຮູ້ວ່າບານປະຕູນີ້ເທົ່າໃດບໍ່? ປະມານໄດ້ບໍ່ 5-6 ແສນບໍ່ ກວ່າ. ບໍ່ວ່າເດ້ ທັງບານ ທັງວົງກົບເອີ້ນນີ້ກວ່າລ້ານປາຍ ຕອນນັ້ນເຄີຍເຮັດຢູ່. ແພງເລີຍ ຄັນວ່າເອົາແບບສັງກະສີນະມາໃສ່ນີ້ບໍ່ແພງ. ແມ່ນແຫຼະ ໃສ່ສັງກະສີ ສັງກະສີເອົາ ເອົາສັງກະສີເອົາເນາະ ເຮັດປະຕູເນາະ. ສັງກະສີຕ້ອງແພງໆ ຕົວລຽບໆເນາະ ເອົາບໍ່? ອາລູຊິງ ອາລູຊິງ. ເອົາສັງກະສີໃສ່ແລ້ວກໍ ເພາະວ່າເຮົາໄປເອົາບານໄມ້ແທ້ມັນແພງ. ແມ່ນ ທັງວົງກົບທັງບານ ໂອ້ ລ້ານປາຍຢູ່ນະ. ແມ່ນ. ຊື້ໃສ່ນະຕອນນີ້. ຝົນຕົກ ອັນນີ້ເຮືອນຄົວກັນ. ມາອັບເດດຫ້ອງນ້ຳຂອງນ້ອງສາວແສບເລີຍ. ໂອ້ ຝົນກໍຕົກແຮງເລີຍ. ເພາະວ່າ 2 ປີແລ້ວນ້ຳໃຊ້ພີ່ນ້ອງເອີຍ ບໍ່ເຫັນເນາະ ມັນກໍຢາກເກົ່າໆແດ່ ແຕ່ວ່າ ໃຊ້ໄດ້ເນາະ. ຍັງໃຊ້ໄດ້ປົກກະຕິ. ຍັງໃຊ້ໄດ້ຢູ່. ຄືກັນນ້ອງແຊດ ມັນໃຊ້ງານໄດ້ປົກກະຕິ ນ້ອງແຊດ ນ້ອງແຊດ ນ້ອງກໍຍັງໃຊ້ງານໄດ້ຢູ່ຕິ? ໄດ້ຢູ່. ຢ້ານວ່າໃຊ້ງານບໍ່ໄດ້ ມັນເຂົ້າຍ່ຽວນະ. ສ່ວນຫຼາຍອາບນ້ຳນະ ຊຸມນ້ອງອາບຢູ່ໃນຫ້ອງນີ້ເນາະ. ໂອ້ ບໍ່ໄດ້ອາບນ້ຳພີ່ນ້ອງເອີຍ ຖ້າວ່າຖ່າຍໜັກຖ່າຍເບົານີ້ກໍຊິລຳບາກໜ້ອຍໜຶ່ງ ມັນບໍ່ມີຝາປິດ ຢ້ານຄົນເຫັນ ເພິ່ນວ່າ ແຕ່ເຂົາເຈົ້າມາສ່ອງເບິ່ງ ຖ້າມີຝາປິດນີ້ກໍຄືຊິດີພີ່ນ້ອງເອີຍ. ເພິ່ນວ່າໃຫ້ຊ່ວຍເຫຼືອຫັ້ນແຫຼະ ຜູ້ລະເລັກລະນ້ອຍ ເພິ່ນວ່າເຂົາຈະຊ່ວຍ. ນ້ອງຖາມແລ້ວບໍ່ ອ້າຍນ້ອງວ່າ ແບບວ່າຖ້າວ່າມີຜູ້ຊ່ວຍແລ້ວໃຫ້ລາວເຮັດນະ ລາວວ່າຊິເຮັດບໍ່? ຖາມແລ້ວ. ອໍ ເຮັດໄດ້ເນາະ ທາງນີ້ເນາະ ເຮັດໄດ້ ສະແດງວ່າໂອເຄ ສະແດງວ່າເນາະ. ຄັນມີຜູ້ຊ່ວຍກໍມີແຕ່ຝາກເພິ່ນຜູ້ໃຫຍ່ໃຈດີຫັ້ນແຫຼະ ທີ່ຢາກຊ່ວຍກໍສາມາດຊັບພອດໄດ້ພີ່ນ້ອງເອີຍ. ທີມງານເຮົາຊິມາເປັນສະພານບຸນໃຫ້. ແມ່ນ ຊິມາຕິດຕາມເບິ່ງນຳເນາະ. ແມ່ນ ຊິມາຕິດຕາມຈົນເຂົາເຈົ້າເຮັດແລ້ວພຸ້ນລະພີ່ນ້ອງ ຈົນສຳເລັດພຸ້ນແຫຼະ. ແມ່ນ ມຸງແລ້ວ ຍາວນີ້ 3 ແມັດເດ້ ສັງກະສີ. ເອີ ແມ່ນ 3 ແມັດ ແມ່ນ 3 ແມັດ. ແບບເຂົາເອີ້ນຫຍັງ ຊົ່ວດຽວເລີຍເນາະ. ແມ່ນ ຊົ່ວດຽວເລີຍ ຊົ່ວດຽວເລີຍ. ໂອ້ 2 ປີປາຍແລ້ວພີ່ນ້ອງເນາະ ໃຊ້ງານມາ 2 ປີ ຍັງບໍ່ສຳເລັດ. ເພາະວ່າຄັນວ່າເພິ່ນວ່າ ຄັນອ້າຍເຂີຍເພິ່ນບໍ່ກັບເຮືອນ ຫຼືວ່າປ້າກັບເອື້ອຍເພິ່ນນີ້ຄືຊິສຳເລັດເນາະ. ແມ່ນ ປ້າກໍ 2 ປີ ເອື້ອຍເພິ່ນກໍ ນ້ຳນີ້ນ້ອງເປັງນ້ຳປະດັກ ນ້ຳປະປາບໍ່? ໂດຍ ນີ້ເດ້ ພໍ່ ອາບໃຫ້ເບິ່ງ ຊູຫຼັງ. ໂອ້ ໂຕພີ່ນ້ອງເອີຍ ອັນນີ້ກໍເປັນບໍລິເວນແຖວນອກໆຫ້ອງນ້ຳພີ່ນ້ອງເອີຍ. ອັນນີ້ເປັນປ່າບອນ ບໍ່ຮູ້ວ່າທາງໄທເຮົາເອີ້ນວ່າແນວໃດເນາະ ບອນກັນບໍ່? ບອນຫຼືບຸກ ເນາະ ທາງເຮົານີ້ບອນ. ກິນບໍ່ໄດ້ຕິນີ້ ກິນໄດ້ບໍ່? ກິນໄດ້. ໄດ້. ເອີ ມັນບໍ່ຄັນບໍ່? ບໍ່ ບໍ່ຄັນ. ທູນບໍ່ ບອນ ບອນ. ໂຕນັ້ນຊຸມນ້ອງເອົາໄປເຮັດຫຍັງກິນ? ຕົ້ມ. ເອົາໄປຕົ້ມ. ເຮືອນຫຍັງນະນ້ອງ ນ້ອງແຊດ? ເຮືອນຫຍັງນະ? ເຮືອນກຳບໍ່? ເອີ ເຮືອນເກີດລູກ. ຫຶ? ໂອ້ ເຮືອນກຳ ເກີດລູກ ເຮືອນຄົນເກີດລູກນີ້ບໍ່? ໂດຍ. ເອົາ ເວລາເກີດລູກນີ້ ຕ້ອງໄປເກີດຢູ່ພີ້ບໍ່ນ້ອງ? ເກີດຢູ່ພີ້. ເອົາ ເກີດຢູ່ເຮືອນບໍ່ໄດ້ບໍ່ນ້ອງ? ເອົາ ແລ້ວບໍ່ມີເຮືອນບໍ່? ຜູ້ເກີດລູກນະ ຜູ້ໃດ? ເຮືອນໃຜ? ເຮືອນເອື້ອຍນີ້ບໍ່? ເອື້ອຍໄພ້ນີ້ບໍ່? ເອື້ອຍໄພ້. ເອົ້າ ເກີດຢູ່ເຮືອນນີ້ບໍ່ໄດ້ບໍ່ນ້ອງ? ບໍ່ໄດ້. ຫຼັງ. ສະນັ້ນຕ້ອງໄດ້ເຮັດຕູບໃຫ້ເພິ່ນອີກເນາະ. ໂດຍ. ຕູບນະພີ່ນ້ອງ. ຍັງຢູ່ຫັ້ນບໍ່ຊັ້ນ? ບໍ່ ບໍ່ຢູ່ ລົງມາແລ້ວ. ຂຶ້ນແລ້ວເດ້. ຂຶ້ນ ໂອ້ ຂຶ້ນເຮືອນ. ຈັກມື້ຊັ້ນຫຼັງຈາກອອກລູກແລ້ວຂຶ້ນເຮືອນ? ປະມານ 8 ມື້. ວິດກຳເນາະ. ໂດຍ ວິດກຳກໍຂຶ້ນ. ໃຜໄປຢູ່ໃນຫັ້ນແດ່ຊັ້ນ? ຢູ່ຕູບນະ ມີແຕ່ເອື້ອຍໄພ້ບໍ່? ເອື້ອຍ ແລ້ວກໍ ອ້າຍ ອ້າຍ ອ້າຍ. ຊຸມນ້ອງກໍບໍ່ໄດ້ໄປບໍ່? ນີ້ ທີ່ເພິ່ນແປກເນາະ ວ່າບໍ່ໄດ້ເນາະ. ແມ່ນ. ອອກລູກແລ້ວຢູ່ເຮືອນຕົວເອງບໍ່ໄດ້ ອອກຢູ່ເຮືອນບໍ່ໄດ້ ສະແດງວ່າເນາະ ສະແດງວ່າຕ້ອງເກີດຢູ່ຕູບຕ່າງຫາກເນາະ. ໂດຍ. ໂອ້ ພີ່ນ້ອງ ຝົນຕົກເດີພີ່ນ້ອງເອີຍ ບໍ່ແມ່ນວ່າແຍ່ນ້ອງເຂົ້າໄປໃນຫ້ອງນ້ຳ. ຝົນຕົກ ຝົນຕົກ ມັນຮົ່ວ. ໂອ້ ຕູບກໍໃຫຍ່ເຕີບເນາະ ສະແດງວ່າຢູ່ຈົນອອກກຳແລ້ວພຸ້ນພີ່ນ້ອງເອີຍ ຄືເຮົາວ່າປະມານ 7 ມື້ 8 ມື້ພຸ້ນແຫຼະ ຈັ່ງສາມາດຂຶ້ນເຮືອນໄດ້. ແສດງວ່າຊຸມນ້ອງນີ້ ຖ້າວ່າເອົາທາງຄົນໄທ ຫຼືວ່າຕ່າງປະເທດນີ້ກະບໍ່ໄດ້ເຮັດຕິເນາະ ຮີດແບບນີ້ເນາະ. ແມ່ນ. ແລ້ວແຕ່ຮີດຕົວເຂົາ ແລ້ວເອົາຮີດເຂົາເຈົ້າເລີຍເນາະ. ໂດຍ. ແບບຊຸມນ້ອງນີ້ ຕ້ອງໄດ້ປາເນາະ ເອົາຜົວເນາະ ຕ້ອງໄດ້ປາຮີດທາງນີ້ໄປເຂົ້າຮີດທາງນັ້ນບໍ່? ໂດຍ. ໂອ້ ແນວນີ້ກໍມີເນາະ. ແມ່ນ. ອ່ະ ຄລິບນີ້ກະຊິໄດ້ປິດ ແລ້ວກໍຊິໄດ້ອຳລາພາຈາກນ້ອງກ່ອນເດີນ້ອງເດີ. ຖ້າວ່າມີຜູ້ໃຫຍ່ໃຈດີເພິ່ນຢາກຊ່ວຍຫຍັງໆ ກໍມີແຕ່ຊ່ວຍຊິມາອັບເດດອີກເນາະ. ໂດຍ. ຢາກໄດ້ສັງກະສີພີ່ນ້ອງເອີຍ ກັບຫ້ອງນ້ຳ ບານປະຕູຫ້ອງນ້ຳນີ້ພີ່ນ້ອງເອີຍ. ພີ່ນ້ອງ ຫຼັງຈາກບ່າວໄທກັບທີມງານລົງຄລິບນີ້ໄປ ກະຖ້າວ່າຜູ້ໃດຢາກຊ່ວຍຢາກຫຍັງກະສາມາດທັກຫາທາງທີມງານເຮົາໄດ້ເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບນະພີ່ນ້ອງ. ເຈີກັນໂອກາດໜ້າພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ບາຍບາຍເດີນ້ອງ.